ທາງທ່ຽວນີ້ປະມານ 4 ແມັດ ປະຕູດຶງເຂົ້າມານີ້ພີ່ນ້ອງເອີຍ. ກະຄັນວ່າຊິປຸກກໍແມ່ນວ່າຢູ່ແຖວທາງໄອ້ປ້ານຢືນຫັ້ນແຫຼະ. ບັດນີ້ເຄີຍໃສ່ຢູ່ ແຕ່ເຂົ້າຫົວລະ. ເຄີຍໃສ່ແຕ່ຫົວ. ເຂົ້າຫົວ ຄັນລາວໃສ່ ແບບບໍ່ຄືຈັ່ງຊີ້ບໍ່? ແມ່ນ. ເອົ້າ ໃສຄຳດີ? ຄຳດີຫາຍໂຕ. ຫາຍໂຕ ຫາໝົດບ້ານບໍ່ເຫັນ ຈັກລາວໜີຢູ່ໃສ. ເອົ້າ ບໍ່ເຫັນລາວບໍ່ນະ? ບໍ່ເຫັນ. ງານງອກແລ້ວບາດນີ້ເນາະ. ໃສ ໄປໃສປະຕູ? ເອົາລູກ ມາພີ້ກ່ອນ ມາພີ້ກ່ອນ. ລາວຊິໄປຫາຄຳດີ. ໄປໃສເກາະ? ສະບາຍດີ. ໂອ້ ໂດຍ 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 ເອົາ ສະບາຍດີເນາະ. ມາພູດມາຄຸຍນຳກັນອີກພີ່ນ້ອງເອີຍ. ປາໂທ້ເນາະ ກໍຖືວ່າຄຶ້ມຟ້າຄຶ້ມຝົນອີກຄືເກົ່າ. ບໍ່ເຫັນຄຳດີ. ໄປແລ້ວພີ່ນ້ອງເອີຍ. ໄປຫຼິ້ນແລ້ວ. ໄປແລ້ວ. ໂດຍ. ໂອ້ຍ ເຫັນແຕ່ພອກບາດນີ້. ແມ່ນ. ເຫັນແຕ່ໝອນຄໍລໍຢູ່. ຍ່າງໄລ່ນີ້ໄປທ່ຽວແລ້ວເນາະ. ໂດຍ. ຢູ່ໃສນະ ໄກເຕີບບໍ່? ຮອດບໍ່ເຮືອນອາໂກຍ? ກາຍພຸ້ນອີກ. ກາຍພຸ້ນອີກ. ເບື້ອງນັ້ນ. ລຸ່ມຝັ່ງນັ້ນບໍ່? ແມ່ນ. ໂດຍ. ໂອ້ ປ້າ ບໍ່ແມ່ນໃກ້ໆ ເກືອບກິໂລປາຍເນາະ. ໂອ້ ໄປໄກຢູ່ເນາະ. ແລ້ວກະຖ້າວ່ານ້ອງເພິ່ນໄປໄກປານນັ້ນກະຄ່ອຍມາຄ່ອຍໄປແຫຼະເນາະ ກະຍັງບໍ່ຢາກໃຫ້ອັນນີ້ ແຕ່ວ່າກໍຍັງກິນຢາຄືເກົ່າຢູ່ລະວ່າເນາະ. ໂດຍ. ໂດຍ. ກິນໃຫ້ເບິດແລ້ວ ມັນເປັນຢາບຳລຸງ. ແບບນັ້ນລາວຮູ້ສຶກບໍ່ໄດ້ເຈັບເດ້. ແລ້ວດົງ ກໍເລີຍແບບໄປເນາະ. ຄັນຢູ່ນີ້ມັນຊິເມື່ອຍໆ ບໍ່ໄດ້ຍ່າງ ບໍ່ໄດ້ອອກກຳລັງກາຍ. ເອົາ ສະດີແລ້ວຊະເນາະ. ຄັນໄປນີ້ດີລະວ່າ. ໂດຍ ໂດຍ ໄປແຕ່ເຊົ້າພຸ້ນບໍ່ນີ້ນະ ປະຕູ? ໂດຍ. ແຕ່ເລີ່ມໃນມາ ເລີ່ມໃນ. ໂອ້ຍ ແຕ່ເຊົ້າອີ່ຫຼີ. ໂດຍ ໂດຍ ມີຕູ້ ເອົາ ພໍດີແລ້ວ ເອົາ ຊື້ຢູ່ຮ້ານນີ້ປັ່ນແລ້ວພີ່ນ້ອງ ເອົານົມໃຫ້ອາຍະແດ່ປັ່ນ ໃຫ້ລາວກິນແດ່ ພໍໄດ້ມີແຮງ. ໂດຍ. ຊື້ມາຢູ່ສີ່ກ່ອງກັບປະຕູນະ ກັບມັນແຫຼະ ກິນປະຕູ ອັນ ມີຕູ້ເດີ. ໃສເມຍເຈົ້າຢູ່ໃສ? ເມຍເຈົ້າມາແລ້ວບໍ່ແຕ່ໄຮ່ນະ? ອັນນັ້ນ ຢູ່ເຮືອນ. ນີ້ຢູ່ໃນພຸ້ນ. ໃນ ນີ້ ນີ້ພັກວັນທິດ. ແມ່ນເນາະ ລືມໄປເນາະ. ວັນທິດວັນຢຸດພີ່ນ້ອງເອີຍເນາະ. ໂອ້ ໂດຍ ໂດຍ ເອົາໄວ້ໃຫ້ນ້ອງຄຳບີອັນນັ້ນກະ. ໄດ້. ເອົາລະ ມາຢ້ຽມຢາມພີ່ນ້ອງເນາະ ເບິ່ງທີ່ດິນທີ່ທາງ ອັບເດດໃຫ້ທາງປ້າລຸງ FC ເບິ່ງນຳກັນອີກ. ເພາະວ່າມື້ວານນີ້ກໍມາ ອັນນ່າ ຄ່ຳແດ່ຈັກໜ້ອຍ ມື້ວານນີ້ພີ່ນ້ອງເນາະ ກະມາກະພົບເວລາເກົ່າເວລາເດີມຫັ້ນແຫຼະພີ່ນ້ອງເນາະ. ເອົາ ພີ່ນ້ອງເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມກະຍັງບໍ່ທັນໄດ້ມີຫຍັງມາເພີ່ມເນາະພີ່ນ້ອງເນາະ ສຳລັບທາງງົບສ້າງບ້ານເຮືອນຊານເນາະ ກະມີເທົ່າທີ່ບໍ່ຊຽງໄດ້ແຈ້ງທາງປ້າລຸງ FC ໄປຫັ້ນແຫຼະພີ່ນ້ອງເນາະ. ງົບກະ ຖ້າມີມາເພີ່ມກໍເຮົາຈັ່ງແຈ້ງຈັ່ງຄຸຍນຳກັນເນາະ. ມີແຕ່ວ່າດຽວຍ່າງໄປເລາະເບິ່ງໝ່ອງທີ່ດິນແປງໃໝ່ນຳກັນອີກຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ດຽວຟ້າຝົນຊິຕົກເນາະ. ໂດຍ. ໄປເອີ້ນຄຳດີມາໄປ ຍ່າງລັດມາພຸ້ນກໍໄດ້ເດີ. ໂດຍ. ເນາະ ໂພດດີໆເນາະ. ບັກໄກ່ຂ້າມໄປເຮືອນອາໂກຍເກືອບກິໂລປາຍພຸ້ນນະພີ່ນ້ອງ. ໂດຍ. ແຕ່ວ່າກະນ້ອງເພິ່ນແຂງແຮງເນາະ ກະບໍ່ຕິ. ແມ່ນ. ຖ້າວ່ານອນຢູ່ຊື່ໆ ບັດມັນບັດເມື່ອຍລຳບາກເນາະ ລຳບາກຈິດໃຈຫັ້ນແຫຼະພີ່ນ້ອງ ຄັນຊິເວົ້າກະ ເປີດຫູເປີດຕາກັບ ບ່ອນເຄີຍເຈັບກໍບໍ່ໄດ້ເຈັບແລ້ວໄປ. ເນາະ ເອົາປັນໄມ້ກ່ອນ ແລະ ພີ່ນ້ອງເນາະ ມື້ນີ້ກໍເປັນວັນຢຸດວັນອາທິດເນາະ. ໂດຍ. ທາງໄອ້ປັນກໍຢຸດບໍ່ໄດ້. ໂດຍ. ເຂົາເຈົ້າຊິບໍ່ເຮັດວຽກເຮັດງານພີ່ນ້ອງ ເປັນວັນພັກຜ່ອນ ຄັນຊິເວົ້າກໍເນາະ ໃນອັນສາສະໜາຄຣິສຕຽນ. ໂດຍ. ໄປ ຫັ້ນລະ ໃຊ້ອັນແມ່ນ້ອງຄຳດີເດ້ຊະ ໄປເອີ້ນເອົາໄປໄຮ່ໄປສວນພຸ້ນແຫຼະ ໄປເບິ່ງທີ່ດິນແປງໃໝ່. ໄປຊະແຫຼະກະຕ່າຍເນຍ. ເນາະ ຢູ່ໃນພຸ້ນເນາະ. ໄປພຸ້ນລະ ໄປພຸ້ນລະ ໄປເບິ່ງນຳກັນອີກ. ເອົາລະ ກິນເດີ ຢາເດີ ນົມ. ເຢີ ໄປຫາເມີຍ. ຄຶ້ມຄືເກົ່າແລ້ວມື້ນີ້ກະ ຈັ່ງໃດເນາະ ຮົ້ວ ເຫຼືອແຕ່ຍັງຫຼັກບໍ່? ຍັງຫຼັກ. ຫັ້ນລົມມາອີກເລີຍ. ຖ້າຜົວເຮົາອັນນັ້ນ ລາວຢ້ານ ເອົາລົດຟອດມາຕຳເອົາເນາະ. ໂດຍ ຢ້ານມື້ອື່ນ. ບາງເທື່ອກໍຄ່ຳໆຈັກໜ້ອຍ. ຊັ້ນກໍຊ່ວງແລງໆກໍໄດ້ເນາະ ຄັນວ່າ ໂດຍ ຟ້າຝົນບໍ່ຕົກກະ. ແມ່ນ ຕອນແລງຈັກໜ້ອຍ. ດຽວນີ້ລາວຍັງໄປລວມ. ນີ້ແຫຼະພີ່ນ້ອງເອີຍ ອັນນີ້ທາງພີ່ນ້ອງກໍຖາມມາຫຼາຍຢູ່ເດ້ ເອົ້າ ເປັນຫຍັງຕ້ອງມ້າງ ເປັນຫຍັງຕ້ອງຮື້ເນາະ. ອັນນີ້ກໍ ໂດຍ ດຽວບໍ່ຊຽງຊິແຈ້ງບອກນຳພີ່ນ້ອງ ເພື່ອຄວາມສະດວກສະບາຍ ເຮັດທາງນະ. ແລ້ວກໍຢາກໃຫ້ເຂົ້າໃຈນຳກັນເນາະ ວ່າເປັນຫຍັງຕ້ອງໃຫ້ລາວມ້າງອອກ ກະສະຫຼຸບງ່າຍໆເລີຍ ກະເອົາທາງທ່ຽວຢູ່ນີ້ພີ່ນ້ອງເອີຍ. ແມ່ນ. ທາງອອກທາງເຂົ້າທາງເຮືອນຊິໃຫ້ລາວທ່ຽວຢູ່ນີ້ ກໍເລີຍຊິໃຫ້ມ້າງອອກຕົວໃດທີ່ມັນບໍ່ດີ. ນີ້ປະມານນີ້ແຫຼະພີ່ນ້ອງ ລັກແບບກະລ່ອງກອງແກງແບບຈັ່ງຊີ້ແບບນີ້. ເຮັດທາງເຂົ້າບ່ອນນີ້ເລີຍ ມັນບໍ່ງາມ ບ່ອນນີ້ເລີຍ. ນີ້ເລີຍ ເອົາທາງເຂົ້າດຶງລົງໄປພີ້ປະມານຈັກ 4 ແມັດ. ໂດຍ. ລົດມາແລ້ວກໍໂຄ້ງເຂົ້າໄປໃນນີ້ເລີຍ. ໂດຍໆ. ເລີຍຈັ່ງຫັ້ນແລ້ວຈັ່ງຝັງຫຼັກເຮັດໃໝ່ນະພີ່ນ້ອງ. ໂດຍ. ຫັ້ນແຫຼະເນາະ ກໍເລີຍໃຫ້ລາວຮື້ອອກກ່ອນ ແລ້ວກໍຈັ່ງ ອັນນີ້ໂກນບໍ່ໄດ້ ແລ້ວຈັ່ງຫັ້ນນະ ເອົາລົດຟອດມາຕຳເນາະ. ໂດຍ. ເອົາລົດ ເອົາລົດໄຖ ຟອດຕຳ. ຟອດມາຕຳຕົ້ມນີ້ກໍແມ່ນຈັ່ງເຮັດໃໝ່ພີ່ນ້ອງ. ເບິ່ງເຮົາຂຸດບໍ່ໄດ້. ປ້າເນາະ ອັນນີ້ເປັນຕໍເດ້ນີ້ເນາະ. ຕໍຮາກໄມ້. ຕໍຮາກໄມ້ແຕ່ນັ້ນເດ້. ທຸບໃສ່ ອັນທີ່ວ່າລາວຕຳມາມື້ນັ້ນບໍ່? ແມ່ນ. ມັນມາຢູ່ແຈນີ້ພໍດີເລີຍເນາະ. ແມ່ນ ເອົາອອກ. ເອົາອອກເລີຍ ແລ້ວມັນເປັນທາງທ່ຽວເດ້. ຕຳອອກແລ້ວແຖວນັ້ນນະ ຄັນຊິເວົ້າກໍຕຳໄມ້ເບິດເລີຍກໍໄດ້ຊະ ແລ້ວເຮົາຈັ່ງຝັງໃໝ່. ແມ່ນ. ມັນຈັ່ງງ່າຍ ມັນຈັ່ງດຶງເພື່ອຝັງໃໝ່ຫັ້ນແຫຼະ. ໂດຍ. ດຶງໄມ້ແລ້ວກໍແມ່ນ ລາວຂຸດ ປັບຕົວນັ້ນເນາະ. ໄປ ຍ່າງເຂົ້າໄປໃນພຸ້ນກ່ອນ ບັດນີ້ພີ່ນ້ອງເອີຍ. ເຂົ້າໄປເບິ່ງໃນກ່ອນ ໄປເອື້ອຍ ເຂົ້າໄປໃນພຸ້ນລະໄປ. ໄດ້ເບິ່ງນະ ລາວຂຸດງາມ. ໂອ້ ຕົກແຕ່ງເນາະ. ແມ່ນ. ໂອ້ ດີໆນີ້ພີ່ນ້ອງເອີຍ. ລາວເປັນຕົກແຕ່ງຄືກັນ. ສ່ວນເອົາຫຍັງມາປັບ ການປຸກກໍຊິຢູ່ບໍລິເວນນີ້ແຫຼະ ໃຫ້ທາງພີ່ນ້ອງ FC ເບິ່ງນຳກັນເນາະວ່າ ອັນນີ້ຈາກໝ່ອງເຮືອນທາງແມ່ນ້ອງຄຳດີຢືນຢູ່ນີ້ ແລ້ວກະເຂົ້າມານີ້ທາງທ່ຽວນີ້ປະມານ 4 ແມັດ ປະຕູດຶງເຂົ້າມານີ້ພີ່ນ້ອງເອີຍ. ກະຄັນວ່າຊິປຸກກໍແມ່ນວ່າຢູ່ແຖວທາງໄອ້ປັ້ນຢືນຫັ້ນແຫຼະ ບັດນີ້ ປະມານບໍລິເວນນີ້ແຫຼະພີ່ນ້ອງ. ແຖວນັ້ນກໍປ່ອຍໂລ່ງໄປ ອະນາຄົດຄັນວ່າມີກໍຈັ່ງປຸກເຮືອນອີກ ກໍຈະປຸກຢູ່ໝ່ອງກົກໄມ້ຕົວນີ້ແຫຼະພີ່ນ້ອງ. ຫັນໜ້າຂຶ້ນມາພີ້ເນາະ. ໂດຍ. ຫັນໜ້າອອກທາງພີ້ ມັນຈັ່ງຊິອັນນີ້ ແຕ່ທາງໜ້າພີ້ກໍປ່ອຍໂລ່ງໄວ້ເລີຍ ເຮັດໜ້າບ້ານນຳ. ໂດຍ. ມີແຕ່ໄຖຕື່ມຕົວນີ້. ເຮັດໜ້າບ້ານ ແລ້ວກໍຂ້າງພຸ້ນໃຫ້ ຄັນວ່າລາວບໍ່ມີການປຸກສ້າງອະນາຄົດ ກໍໃຫ້ລາວ ຂອງປູກຂອງຝັງ ຫຼືວ່າເກືອເປັດເກືອໄກ່ ໃຫ້ມັນເປັນລົງແຈພຸ້ນເລີຍຊະເນາະ. ໂດຍ. ເອົາຢູ່ມຸມແຈທ້າຍພຸ້ນພີ່ນ້ອງ ທາງຕາເວັນອອກພຸ້ນ. ຝົນຕົກອີກ. ເອີ ມັນຫຍັງນີ້? ຝົນຊິຕົກອີກ. ເອົາແລ້ວ ນີ້ມາຮອດແດດຟ້າຝົນມາຕະຫຼອດອັນນີ້ເນາະ. ນີ້ໄດອັນນີ້ ມາກັບຟ້າກັບຝົນຈັ່ງຊີ້ແຫຼະເນາະ ຂ້ອຍກໍໄດ້ ແມ່ນ ຍອມແຫຼະ. ໂອ້ ແມ່ນອີ່ຫຼີເດ້ພີ່ນ້ອງເອີຍ ພຸ້ນເດ້ ຮອດບ່ອນນີ້ແລ້ວຝົນຊິຕົກຕະຫຼອດ. ມາເດີພີ່ນ້ອງເອີຍເນາະ ຟ້າຝົນມາແລ້ວ ຢ້ານຕົກຮອດ 5 ໂມງແລງພຸ້ນບໍ່ຈັກມື້ນີ້ນີ້. ແມ່ນ. ຂ້ອຍຄິດຢ້ານມັນ ເອົາໄວ້ໃຫ້ມັນແຫ້ງໆ ແລ້ວຊິໄຖ ໄຖແລ້ວ ຄັນຊ່ຳ ນີ້ນັ້ນໄຖໄດ້ຢູ່ເນາະ. ໂດຍ ໄຖແລ້ວແຫຼະ ຜົວເຮົາຊິເອົາຂຶ້ນກະຕູບ ອັນນັ້ນລົດຟອດເຮົາ. ຄັນມັນແຫ້ງ ຄັນມັນປຽກນີ້ບໍ່ໄດ້ເດ້ເນາະ. ໂດຍ ຢ້ານລົດຄາລົດຫຍັງ. ໂອ້ ລົມແທ້ນີ້ ພາຍຸເຂົ້າເດ້ນີ້. ອັນນີ້ຕາໜ່າງເອົາໄວ້ພຸ້ນເນາະ. ແມ່ນ. ແລ້ວຈັ່ງເຮັດໃໝ່. ໂອ້ ລົມ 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 ຍອດເລີຍອັນນີ້ເນາະ ເນາະ ພີ່ນ້ອງເອີຍ. ເປັນຈັ່ງໃດອັນນີ້ເນາະ? ເປັນຈັ່ງໃດເອື້ອຍ? ໂດຍ ອັນ ເອື້ອຍປັນ ຄືໃສ່ແຕ່ເສື້ອໂຕເກົ່າແທ້ ເສື້ອລາວມີຈັກໂຕອັນນີ້ນະ? ນະ ແຕ່ແມ່ເຈາະນີ້ຢໍເຕຍ ແລະຢໍ ມີຈັກໂຕເສື້ອ? ບໍ່ມີເສື້ອໃໝ່. ຮະ? ບໍ່ມີເສື້ອໃໝ່. ເສື້ອອັນເຫັນ ຄືເຫັນລາວໃສ່ແຕ່ແບບນີ້ຕະຫຼອດເນາະ. ໂດຍ ລາວວ່າບໍ່ມີເສື້ອ. ນອນມີປຽດ. ແຕ່ວ່າເບິ່ງລາວນີ້ ເຈົ້າວ່າບໍ່ໄດ້ເຄີຍໃສ່ສົ້ງກາງເກງຈັກເທື່ອ ທັງບໍ່ຈັກນີ້ເນາະ. ແມ່ນ. ເພິ່ນຊິໃສ່ແຕ່ຜ້າຖົງແບບໃສ່ສິ້ນເນາະ. ໂດຍ. ກາງເກງສົ້ງນີ້ລາວມີໃສ່ຢູ່ບໍ່? ລາວເຄີຍໃສ່ຢູ່ ແຕ່ເຂົາຫົວລາວ. ເຄີຍໃສ່ແຕ່ຫົວ. ເຂົາຫົວ ຄັນລາວໃສ່ ແບບບໍ່ຄືຈັ່ງຊີ້ບໍ່? ແມ່ນ. ຄັນລາວໃສ່ແຫຼະ ພາກັນຫົວແຖວບ້ານເຮົາ. ລາວເລີຍບໍ່ກ້າໃສ່. ກໍເລີຍໃສ່ແຕ່ຜ້າຖົງແບບນີ້ເລີຍເນາະ. ແມ່ນ. ໂອ້ ພາຍຸມາແຮງເດ້ນີ້ ຫັ້ນ ຝົນມາເລີຍ. ຝົນຕົກແຮງ. ອ້າຍ ພີ່ນ້ອງເອີຍເນາະ. ໃສນ້ອງຄຳບີຢູ່ໃສບາດນີ້? ບໍ່ມາຢູ່. ຕາຍເນາະພີ່ນ້ອງ. ໄປ ມາຮອດກໍພາຝົນຕົກຕະຫຼອດອັນນີ້. ຊິບໍ່ໄດ້ກັບເຮືອນຄືເກົ່າບໍ່ເນາະອັນນີ້? ໂດຍ. ກໍຍາກໆຫັ້ນແຫຼະພີ່ນ້ອງເນາະ ເຂົ້າໃຈຢູ່ ມັນຢູ່ໃນຊ່ວງຍາມຟ້າຝົນຕົກ ບາງແດ່ຈັກໜ້ອຍ. ຄັນວ່າອາກາດເຢັນໆແບບຊີ້ນີ້ ຝົນບໍ່ຕົກນີ້ ເຮັດວຽກນີ້ມ່ວນຢູ່ເດ້. ແມ່ນ. ມັນບໍ່ເມື່ອຍ. ຝົນຕົກ. ແຕ່ນີ້ຕິພີ່ນ້ອງເອີຍເນາະ ນີ້ແຫຼະກະ ທາງຫຼັກນີ້ເນາະ. ໂດຍ. ພຸ້ນ 4 ແມັດ ເຮັດທາງເຂົ້າຢູ່ນີ້ ໃຫ້ລາວປັບທາງອອກທາງເຂົ້າຢູ່ນີ້ເລີຍ ລົດກໍມາຈອດຢູ່ແຖວນີ້ແຫຼະ. ຜູ້ເຮືອນກໍຊິຢູ່ໂຊນນັ້ນບໍ່ ຫຼືວ່າຊິ ໂດຍ ທ້າຍສຸດພຸ້ນບໍ່ພີ່ນ້ອງເອີຍ ຫຼືວ່າຊິຈັ່ງໃດນະ ກໍຈັ່ງວ່າກັນ. ໂດຍ. ຄັນວ່າຊິປຸກເຮືອນຢູ່ທ້າຍສຸດພຸ້ນ ກໍມັນຕ້ອງປັບໜ້າດິນເພີ່ມອີກຫຼາຍເຕີບເດ້. ຕັ້ງບ່ອນນີ້ ຄັນວ່າຢູ່ນີ້ນະ ຄະແນນດິນເຮົາບໍ່ຕ້ອງປັບຫຼາຍເນາະ. ໂດຍ. ມັນຈະບໍ່ໄດ້ເສຍອັນນີ້. ຄັນຊິຕັ້ງຕິດນີ້ກໍຕິດໂພດ. ຕິດທາງໜ້າເຂົ້ານີ້ກໍບໍ່ຄັກແລ້ວ. ໂດຍ. ຕ້ອງປຸກຢູ່ໃນພຸ້ນລະຈັ່ງຄືນີ້. ໂອ້ຍ ລົມແຮງ. ເນາະ ມາກັບຟ້າກັບຝົນນີ້ດີນີ້ເນາະ. ມາຍາມໃດກໍຫຼາຍ ໂພດດີໆ. ມື້ກີ້ນີ້ແຈ້ງສະຫວ່າງ ບັດມາຮອດນີ້ຄຶ້ມອີກ ມືດ. ຄັນວ່າຝົນບໍ່ຕົກນີ້ ຄຳວ່ານັ້ນນະ ມື້ແລງເນາະ. ໂດຍ. ກໍຄືວ່າເຮັດວຽກບໍ່ໄດ້ ບໍ່ແມ່ນບໍ່? ອັນນັ້ນເຮົາໄປລວມຕອນແລງແລ້ວ ແລ້ວປະມານຄ່ຳໆ. ອໍ ໄດ້ຢູ່. ບໍ່ ຄັນວ່ານັ້ນກໍມື້ອື່ນເຊົ້າກໍໄດ້. ໂດຍ. ມີວ່າມື້ນີ້ໃຫ້ເປັນມື້ພັກຜ່ອນໄປເລີຍຊະ. ໂດຍ. ມື້ອື່ນເຊົ້າ 7 8 9 ໂມງຈັ່ງມາ. ມື້ນີ້ມື້ພັກຜ່ອນຢູ່ແລ້ວ ແຕ່ເຮົາຈຳເປັນເດ້ ເຂົາໂທວ່າລົດຄາຢູ່ພຸ້ນ ຢູ່ກະຕູບ ແລ້ວເຮົາຊິໄປດຶງລົດ ແລະຢ້ານຄາ ເຮົາຢາກເຮັດເຮືອນພ້ອມດີເດ້. ໂດຍ ໂດຍ ກໍຄືເກົ່າເນາະ. ໂດຍ. ຄັນລົດໄປຢູ່ພຸ້ນແຫຼະ ເປັນເຂົາກ່ອນມັນຕົ້ນພຸ້ນແຫຼະ ຈຶ່ງໄດ້ເມືອ ໄປນີ້ໄປເລີຍ. ແບບນັ້ນ. ໂອ້ຍ ຝົນມາແຮງແລ້ວເດ້ພໍ່ຕູ້ ບາດນີ້. ໂດຍ. ເຮັດແນວໃດນີ້ເນາະ? ໄປຊະ ເຮົາເມືອເຮືອນພຸ້ນແຫຼະໄປ. ໂດຍ. ມັນຊົງຊິບໍ່ຢຸດແລ້ວພີ່ນ້ອງເອີຍ ເພາະວ່າ ໂດຍ ເບິ່ງນີ້ມັນອັນນີ້ ບໍ່ໄດ້ເຮັດວຽກດອກເນາະ. ໂດຍ. ໄປຍ່າງເມືອເຮືອນ. ໂອ້ຍ ແມ່ອາຍຄືດີ ມາ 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 ມາ. ບໍ່ເຮັດ ຈັກໄປໃສ ຂອງນີ້ ໜີຟ້າໜີຝົນແລ້ວວັນນີ້ພີ່ນ້ອງເອີຍເນາະ. ບໍ່ໄດ້ຍ່າງເລາະໃຫ້ທາງປ້າລຸງ FC ເຮົາເລາະຊົມເບິ່ງນຳກັນອີກພີ່ນ້ອງເອີຍ. ມາຮອດລົດ ຟ້າຝົນລົງມາເລີຍນະ ກະໜ່ຳໜັກເລີຍ. ເອີຍເນາະ ອັນນີ້ກະຜ້າບັດນີ້ກະນີ້ແຫຼະພີ່ນ້ອງເອີຍເນາະ. ເຮັດແນວໃດ ຈັກຊິປິດກັ້ນແນວໃດ ພຽງກໍໄດ້ເຫັນມີແຕ່ໃຊ້ແບບນີ້ແຫຼະ ຊົ່ວຄາວໄປກ່ອນເນາະ. ຕາເຮີມລະອອນຈູ ດຽວຂຶ້ນໄປພູດຄຸຍເບິ່ງນຳກັນອີກເທິງເຮືອນ ພຸ້ນແຫຼະ ຕາເຮີມຕະອອນຈູ ອັນກໍຕະຫຼົກເນາະ. ເປັນນາປະຈຸຕາເຮີມ ຄຳດີມາອອນຈູ. ອໍ ໃຊ້ຄຳດີ ຄຳດີຫາຍໂຕ ຫາຍໂຕ ຫາໝົດບ້ານບໍ່ເຫັນ ຈັກລາວໜີຢູ່ໃສ. ເອົ້າ ບໍ່ເຫັນລາວບໍ່ນະ? ບໍ່ເຫັນ. ງານງອກແລ້ວບາດນີ້ເນາະ ໄປທາງໃດເດ້ບາດນີ້ເນາະ? ໂດຍ. ຄຳດີຫາຍໂຕ ມັນໄປຫຼິ້ນນຳໝູ່ພຸ້ນກໍບໍ່ເຫັນບໍ່? ເອົ້າ ໄປ ລາວໄປຄາເຮືອນນະໂກຍ ລາວບໍ່ໄດ້ໄປພາກນັ້ນ ລາວຢ້ານເຮົາເມືອປະ. ໂອ້ຍ ເນາະ ຊະ ລູກລາວຢ້ານຢູ່ຝັ່ງນັ້ນພຸ້ນແຫຼະ. ແມ່ນ ລາວໄປເຮືອນນະໂກຍ ຮອດເຮືອນນະໂກຍກັບມາ ຢ້ານເຮົາເມືອປະ. ເຮືອນນະໂກຍກໍເລີຍຕີກັບຄືນມາ. ແມ່ນ ເວົ້າບໍ່ເຮັດ ບ່ອນລາວເຄີຍໄປພັດບໍ່ໄດ້ໄປ. ລະຍ່າງມານັ່ງພີ້ລະ ມານັ່ງນຳແມ່ເຈົ້າ. ອັນນັ້ນນະ ອ່ະ ເຮັດຈັ່ງໃດ ເລີ່ມອີກແລ້ວນີ້ເນາະ ຫຼັງຄາຮົ່ວອີກແລ້ວນີ້ ປຽກອີກແລ້ວ. ເອົາ ນັ່ງຄຸຍນຳກັນກ່ອນຊະພີ່ນ້ອງ ເຮັດແນວໃດ ຟ້າຝົນຕົກນີ້ແຫຼະ ຈັກຊິໄປທາງໃດ. ໂອ້ ຕົກແຮງເນາະ ລົມຊ່ຳເດ້ນີ້ ນີ້ສາດເບິດແລ້ວນີ້. ໂອ້ ແມ່ນນີ້ ເຈົ້າເອົາມາຝົນ ມາຍາມໃດກໍມາກັບຟ້າກັບຝົນເນາະ ດີແລ້ວຊະເນາະ. ເອົາແລ້ວຊະພີ່ນ້ອງ ວ່າຊິເຂົ້າໄປບ້ານແກ້ງດວງໃນ ຊິລອດຢູ່ບໍ່ຊະ ຢ້ານບໍ່ໄດ້ເຂົ້າໄປຢູ່ເດີນີ້ ເພາະວ່າທາງມັນມື່ນເນີນເຂົາຄັບ ຝົນຕົກແບບຊີ້ນີ້ຍັງແລ້ວໂລດແຫຼະ. ວ່າຊິແກ່ບົງກົບໄປໃຫ້ລາວ ເຮັດຫຍັງທາງຊ່າງ ແມ່ນບໍ່ໄດ້ເຂົ້າໄປຊັ້ນຈັກ ຊິຕ້ອງໂທກ່ອນ ບາງເທື່ອມັນຕົກແຕ່ຢູ່ໃນແຖວບ້ານເຈົ້ານີ້ບໍ່ຈັກ ບໍ່ຈັກ ຕົກແຕ່ແຖວບ້ານນີ້ເດ້ ບ້ານມັນອອກໄປພຸ້ນ ບໍ່ໄດ້ຕົກໃດຢູ່ບ້ານດົງ ແຫ້ງ ຕົກແຕ່ແຖວໃກ້ໆ ແຖວໃກ້ພູນີ້ ແມ່ຄຳດີ ໃສ ບໍ່ເຫັນຊ້ຳບໍ່? ແມ່ນ ສອງຄົນໄປຕາມບໍ່ເຫັນ ບໍ່ເຫັນ ໄປນຳເທົ່າໃດຄົນກໍບໍ່ເຫັນ ໄປແທ້ ໄປແລ້ວພີ່ນ້ອງ ຄຳດີໄປແລ້ວ ຮຽບຮ້ອຍແລ້ວ ຫາຍໂຕໄປລະບາດນີ້. ລາວມີແຮງເດ້ ມີແຮງຮ່າງກາຍນັ້ນໂລດ ໄປເລີຍບາດນີ້ ລາວດີໃຈ ຢູ່ທາງໃດແຫຼະບາດນີ້ເນາະ ພາໃຫ້ໝູ່ເບິ່ງ ບໍ່ຈັກວ່າເປັນພິການ ລາວບໍ່ຈັກຊ້ຳ ດີໃຈ. ແອດໂອເຄ ເນາະ ແອດໂອເຄ ຕະດາວ ແອດໄດ້ເລີຍ ຕົກແລ້ວກໍລົມນຳ ແອດອະໄດ ແອດຕະດາວ ໂຍ ກະລະມັງມາໂຕກແມ່ຫະ ກະລະມັງມາໂຕກມັນຈັ່ງບໍ່ປຽກ. ໝ່ອງອັນນ່າ ໜຶ້ງເຂົ້າລາວເນາະ ປຽກເບິດແຫຼະ. ໂດຍ. ໂອ້ ມັນເຂົ້າສູ່ຊ່ວງອັນນ່າ ຊ່ວງໜ້າຝົນເດ້ນີ້ ບໍ່ໄດ້ວ່າຊິເຊົາງ່າຍໄດ໋ ອີກຈັກ ແມ່ນ 2-3 ເດືອນພຸ້ນ ອີກເຫິງໄດ໋ ຈົນຮອດເດືອນ 12 ພຸ້ນ ພຸ້ນແຫຼະ ໜັກເຕີບຢູ່ ກະລະມັງແລະຕຸ້ງໄວ້ກ່ອນ. ກິນແລ້ວບໍ່ເຂົ້າ? ກິນແລ້ວ. ໄດ້ຫຍັງກິນ? ກິນປາ ກິນປາ. ໂອ້ ເຈຍລອງ ປາກະປ໋ອງ. ອໍ ເຈົ້າເອົາມາ. ອໍ ປາກະປ໋ອງບໍ່? ແມ່ນ. ເຈຍລອງເຂົາເອີ້ນ. ນັ້ນແຫຼະ ປາກະປ໋ອງ. ເຈຍລອງນີ້ປາກະປ໋ອງບໍ່? ແມ່ນ. ຈັກຊິກິນຫຍັງເນາະ ບໍ່ຕິແລ້ວພີ່ນ້ອງເອີຍ. ກິນແຕ່ບັງຫຼາຍກໍເມື່ອຍແລ້ວເນາະ. ກິນແຕ່ໜໍ່ໄມ້ຕົ້ມຫຼາຍກໍບໍ່ໄຫວລະ ມີເຫື່ອມີແຮງລະ. ບໍ່ທັນໄດ້ເລາະເບິ່ງທີ່ດິນໃໝ່ຊ້ຳເນາະ ຝົນມາກ່ອນແຫຼະ. ຝົນມາ ຮອດພຸ້ນເລີຍ ມືດ ຖຶ້ມມາເລີຍ. ອໍ ນ້ຳໄຫຼເນາະ. ໂອ້ ຖືວ່າ ຝົນຕົກແຮງຄືສຸດມື້ນັ້ນ. ສອງຮອບແລ້ວເດ້ນີ້ ທີ່ມາຊົນຢູ່ເຮືອນລາວນີ້ ພີ່ນ້ອງເອີຍ. ຮອບນັ້ນກະມາບໍ່ທັນເຖິງ ຍັງບໍ່ທັນຄຸຍ ຊັ້ນກໍມາຊົນຢູ່ເຮືອນລາວອີກ ຝົນຕົກເວລາເກົ່າ. ໂດຍ. ເບິ່ງມັນຊິຕົກຮອດຈັກໂມງມື້ນີ້ເນາະ. ຕົກຮອດ 4-5 ໂມງແລງພຸ້ນເດ້ມື້ນີ້. ໂອ້ ແລ້ວແລ້ວສະບາດນີ້ພີ່ນ້ອງເອີຍ. ໄປທາງໃດບາດນີ້ ຟ້າຝົນກໍຕົກ. ເອົາ ທາງອັນນ້ອງຊາຍຕະໂລະລະໃສ ປັ່ນເປັນຈັ່ງໃດແດ່? ສະບາຍດີຢູ່. ຍ່າງໄດ້ບໍ່? ຍ່າງໄດ້ຢູ່ ຍ່າງໜ້ອຍໜຶ່ງ. ຍ່າງໜ້ອຍໜຶ່ງ. ເມື່ອກະລາວເຊົາຫາຍດີກໍຈັ່ງຍ້າຍລາວມາຢູ່ເຮືອນພີ້ເນາະ. ແມ່ນ. ເພາະວ່າ ອັນນັ້ນເຂົາບົວບານ ເຂົາຂີ້ຄ້ານຕັດນ້ຳໃຫ້ລາວ ບໍ່ ໃຫ້ລາວຢູ່ເຮືອນຕະໂລະກ່ອນ. ແບບວ່າໃຫ້ລາວກະລາວຊ່ອຍຕົວເອງໄດ້ກະລຳໜຶ່ງກ່ອນ ແມ່ນ ແລ້ວຈັ່ງໃຫ້ລາວມາຍ້າຍມາເຮືອນພີ້ກໍໄດ້. ແມ່ນ. ເພາະວ່າຕອນນີ້ລາວມາໃໝ່ໆ ຍັງເມື່ອຍຢູ່ເນາະ ລາວແຂງແຮງກ່ອນ. ກິນເຂົ້າຍັງແໜ້ນໜ້າເອິກ ແຕ່ກະຢ່າ ເປັນແນວໃດກະຢ່າ ຮອດເຮືອນເລີຍ. ທັງເບິ່ງຈັກອາທິດສອງອາທິດເນາະ. ໂດຍ ຄັນວ່າຮ່າງກາຍແຂງແຮງຂຶ້ນແລ້ວກະບົວລະບັດເຮືອນຊານ ແລ້ວກະໃຫ້ລາວຍ້າຍມາຢູ່ເຮືອນລາວເນາະ ເພາະວ່າມັນກໍບໍ່ໄດ້ໄກກັນປານໃດເນາະ ໃກ້ໆ ກັນ. ຄັນບໍ່ສະບາຍກະຕາມແຫຼະ ເມືອຮອດເຮືອນແລ້ວ. ແມ່ນແຫຼະ. ເຮົາຮັກສາ ເຮົາເບິ່ງ ໃຄແນ່ ຢູ່ພຸ້ນ ຕອນລາວຢູ່ ຄິດຮອດ. ເຂົາເອົາຢາຫົ່ມນະ ເຂົາຫົ່ມຕະຫຼອດ. ບົວບານລາວຕົ້ມຢາຫົ່ມ. ພີ່ນາງກໍຊ່ອຍດີເນາະ. ແມ່ນ. ອັນນີ້ຄື ອັນນີ້ແຫຼະ ຄືຂອງດີ ເຕັມມືເຕັມອັນນັ້ນ ຄັກ. ດີແລ້ວເນາະ ກະໃຫ້ລາວຫາຍດີຫາຍເຊົາລະດັບໜຶ່ງ ແລ້ວຈັ່ງໃຫ້ລາວຍ້າຍມາຢູ່ເຮືອນລາວພີ້. ແມ່ນ. ເພາະວ່າທາງ ເຫັນໃນທາງ FC ປ້າລຸງເນາະ ເພິ່ນກໍວ່າ ຖ້າວ່າລາວຫາຍດີເຊົາ ໃຫ້ລາວຍ້າຍມາເຮືອນລາວພີ້ ເພາະວ່າຢ້ານເພື່ອຄວາມປອດໄພຫັ້ນແຫຼະເນາະ. ຄັນວ່າກັບຜູ້ຊາຍພີ່ນ້ອງເອີຍເນາະ. ລາວກໍບໍ່ຢາກຢູ່ ລາວຢາກຢູ່ເຮືອນລາວເອງ ແຕ່ເຂົາບົວບານບໍ່ຢາກຕັດຫຼັກນ້ຳໃຫ້ລາວ ອາບນ້ຳແບບລາວໄປບໍ່ໄດ້ເດ້. ນັ້ນແຫຼະ ບັດນັ້ນກໍຈັ່ງໃຫ້ລາວຍ້າຍມາເນາະ. ແມ່ນໆ. ຍ້າຍມາຢູ່ເຮືອນຊານພີ້ແຫຼະພີ່ນ້ອງ. ຄັນວ່າມີເວລາດຽວຊິໄປຢ້ຽມໄປຢາມນຳຢູ່ດອກເນາະ. ວ່າກັນ ທາງໃດເດ້ ເປັນຈັ່ງໃດສະແຂນເຈົ້ານະ? ດີແລ້ວ. ເຊົາແລ້ວບໍ່? ເຊົາແລ້ວ. ອໍ ເດີມມາມາບບາດນີ້. ແມ່ນ. ໂຄດດີດອກເນາະ ເບິ່ງຫາ. ດີແບບນີ້ ມື້ນັ້ນ ຍົກຂຶ້ນເບິ່ງ ຍົກຂຶ້ນເບິ່ງຢູ່ຫາ. ໂອ້ ເດີມມາມາບປານນັ້ນ ອັນນັ້ນເນາະ ອັນທາຄຣີມອັນນັ້ນ. ແມ່ນ. ບໍ່ໄດ້ຄັນບໍ່? ໂອ້ ດີແລ້ວ. ຄັນວ່າບໍ່ມີ ຄັນວ່າບໍ່ໄດ້ໄປຫາໝໍມື້ນັ້ນກໍຍັງເປັນຄືເກົ່າໄດ໋ນີ້ເນາະ. ເປັນຄືເກົ່າຕະຫຼອດຊີວິດ. ເຜີໆນີ້ມັນຊິລາມ ມັນເປັນແຂ້ວ. ເຜີໆນີ້ມັນຊິລາມຂຶ້ນໄປຮອດພີ້ນະ ພໍແຮງແລ້ວເນາະ. ຮັກສາບໍ່ທັນນະ ໂອ້ ເປັນໜັກມານີ້ຍາກແຫຼະ. ມັນເປັນແຂ້ວໆແບບນີ້ ເຮົາຢາກ ລາວຢາແຫຼະ ດີແຫຼະ ເວົ້າແຕ່ແບບນີ້. ນີ້ຢູ່ດີຢູ່ພີ່ນ້ອງ ນຶກວ່າແກ້ທັນຢູ່ ພໍໄດ້ໄປກວດທາງນ້ອງຄຳດີມື້ນັ້ນ ກໍໃຫ້ລາວກວດ ແລ້ວກໍວາງຢາໃຫ້ມາກິນເລີຍ. ໂດຍ. ມັນຄັນເນາະ ທໍລະມານເດ້ນີ້. ແມ່ນ. ເຈັບປວດ ໂອ້ ເນາະ. ພີ່ນ້ອງເຫັນແລ້ວ ກໍນ້ອງຄຳດີກໍບໍ່ຢູ່ຊ້ຳ ຈັກຫາຍໂຕໄປທາງໃດ ພໍ່ແມ່ກໍບໍ່ຮູ້ ໄປເລີຍ ມິດອາລາດບັດນີ້ ຈັກຊິກັບມາຈັກໂມງແລ້ວບາດນີ້. ຈ້າຈະໄດ້ເລີຍ ແບບວ່າ ກິນເຂົ້າເຊົ້າແລ້ວໄປ ກິນເຂົ້າເຊົ້າແລ້ວໄປເລີຍ ຍັງບໍ່ທັນເມືອ. ແບບວ່າ ຢູ່ເຮືອນເມື່ອຍແລ້ວ ເນາະ. ເຂົ້າໃຈນ້ອງເພິ່ນຢູ່ເນາະ ເພາະວ່າເຮົາເລີ່ມຍ່າງໄດ້ແລ້ວກໍຢາກໄປແລ້ວ. ຄັນວ່າຢູ່ແຕ່ເຮືອນບັດມີແນວເຮັດເນາະ. ແມ່ນ. ໄປຫຼິ້ນນຳໝູ່ຄູ່ ພໍໄດ້ຍ່າງແດ່ກໍພໍໄດ້ໃຊ້ຮ່າງກາຍເນາະ. ໂດຍ. ເອົາ ດີແລ້ວ ດີແລ້ວຊະພີ່ນ້ອງເອີຍ. ແຕ່ຕອນນີ້ນະ ເຮົາຢູ່ແນວໃດຕໍ່ບາດນີ້ພີ່ນ້ອງເອີຍ? ໂອ້ຍເນາະ ມັນບໍ່ໄດ້ເຊົາງ່າຍເດ້ຟ້າຝົນນີ້. ແມ່ນ. ຍັງລົມມາອື້ໆຢູ່ ເດືອນ 8 ເດືອນ 9 ຕົວນັ້ນກໍຍັງຖ້ວມທາງອີກຈັກໜ້ອຍ. ເຈົ້າເຂົ້າບໍ່ໄດ້ ຍາກອີກຕິ. ເນາະ ເອົາຊະພີ່ນ້ອງເນາະ ດຽວນັ່ງ ຕອນນີ້ກໍບ່າຍ ບ່າຍໂມງແລ້ວ ນັ່ງເບິ່ງອີກຈັກໜ້ອຍກ່ອນ ໂດຍ ແລ້ວກໍຄັນວ່າມັນເຊົາ ຫຼືວ່າຈັ່ງໃດກໍຈັ່ງພາກັນຍ່າງເລາະເບິ່ງອີກພີ່ນ້ອງເອີຍເນາະ ໂດຍ ເພາະວ່າເຮົາໄດ້ເຂົ້າມາແລ້ວ ໂດຍ ກັບ ແຕ່ວ່າມັນເປັນອັນນີ້ແຫຼະນະເນາະ ຈັ່ງໃດພີ່ນ້ອງເອີຍ ເນາະ ໄປ ດຽວນັ່ງຄຸຍກັນຫຼິ້ນຈັກໜ້ອຍກ່ອນພີ່ນ້ອງເນາະ ມີແຕ່ວ່າເຮົາກໍຊິໄດ້ຂໍລ່ຳລາກ່ອນບາດນີ້ເນາະ ໂດຍ ດຽວຈັ່ງວ່າຈັ່ງຄຸຍນຳກັນເນາະ ມື້ນີ້ກໍຄັນວ່ານັ້ນກໍຈົບຈາກນີ້ ຄັນວ່ານັ້ນກໍຊິໄດ້ອອກໄປບ້ານແກ້ງຫຼວງໃນພຸ້ນແຫຼະພີ່ນ້ອງ ໂທຖາມເບິ່ງຊ່າງກ່ອນ ຄັນວ່າຟ້າຝົນບໍ່ຕົກກໍຊິໄດ້ແກ່ບັງຄົບໄປມອບໃຫ້ເນາະພີ່ນ້ອງເນາະ ໂດຍ ເອົາ ຫັ້ນລະປະຕູເດີ ໂດຍ ມາຢ້ຽມມາຢາມເດີ ໃຫ້ມາຢູ່ບໍ່? ໂດຍ ເຈົ້າໃຫ້ເຮົາມາຢູ່ບໍ່? ໃຫ້ມາ ໃຫ້ມາ ໂດຍ ຄັນບໍ່ມາເດ້ຊະ ຄັນເຮົາບໍ່ມາເດ້ ນະ ຫັ້ນນະ ຕອນເຊົ້າ ຢູ່ຝັ່ງໄທອັນ ເປັນຫຍັງ ເອີຍ ວ່າ ຄິດຮອດ ຄິດຮອດ ເອີຍ ເປັນຫຍັງ ເປັນຫຍັງຄືຍິ້ມ? ດີໃຈ ດີໃຈແຫຼະ ດີໃຈເຈົ້າມາ ເນາະ ເອົາ ຊັ້ນແຫຼະພີ່ນ້ອງເນາະ ລ່ຳລາກັນເດີພີ່ນ້ອງເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເນາະ ຢ້ຽມຢາມຖາມຂ່າວ ແລ້ວກໍມາເປັນກຳລັງໃຈໃຫ້ເນາະ ຕິດຕາມຮັບຊົມໄປນຳກັນເນາະ ກໍພີ່ນ້ອງເອີຍ ທັງຄວາມຝັນລາວກັບທັງຄອບຄົວ ກໍເລື່ອງບ້ານບັດນີ້ພີ່ນ້ອງເນາະ ຝາກພີ່ຝາກນ້ອງ FC ເຮົາເບິ່ງແຍງນຳກັນເນາະ ບໍ່ປະບໍ່ຖິ້ມກັນແຫຼະພີ່ນ້ອງເນາະ ຊຸກຍູ້ນຳກັນເນາະ ຕອນນີ້ກໍງົບ ຫຼືວ່າ ອັນນ່າ ກ່ຽວກັບບ້ານເຮືອນຊານລາວກໍ ຕາມທີ່ບໍ່ຊຽງແຈ້ງໄປເນາະ ກໍມີຢູ່ 17 ລ້ານກີບ ແລ້ວກໍໄດ້ແຕ່ເສົາຫັ້ນເນາະພີ່ນ້ອງເນາະ ອັນນີ້ກໍຈັ່ງວ່າຈັ່ງຄຸຍນຳກັນອີກເນາະ ແຈ້ງພີ່ແຈ້ງນ້ອງໄປ ເອົາ ລ່ຳລາກ່ອນເດີພີ່ນ້ອງເນາະ ສະບາຍດີ ຂອບໃຈຫຼາຍໆ ເນາະ ສະບາຍດີເນາະ ຂອບໃຈ ໄປ ດຽວເບິ່ງ ໄປສ່ອງເບິ່ງກ່ອນ ມັນເຊົາຄັກແລ້ວບໍ່ເນາະ ໂດຍ ເດີພີ່ນ້ອງເອີຍ ອໍ ປຽກເບິດເລີຍນີ້ເນາະ ເບິ່ງ ມາຍາມໃດກໍຝົນຕົກຕະຫຼອດ ໂທ້ ມັນເຊົາພຸ້ນແຫຼະພີ່ນ້ອງ ຊິອອກເມືອໄດ້ ອັນນີ້ບໍ່ໄດ້ແລ້ວ ປຽກແລ້ວແບບນີ້ເນາະ ເອົາ ບາຍບາຍເດີພີ່ນ້ອງເດີເນາະ ນຳກັນເບິດສູ່ຜູ້ສູ່ຄົນເນາະ ສະບາຍດີ ສະບາຍດີພີ່ນ້ອງເນາະ.